ສົ່ງກໍສົ່ງແລ້ວວ່າຊັ້ນນະ. ແລ້ວເຂົາກໍດັບເງິນສົ່ງກັບຂ້ອຍກັບໝໍເນັ້ນນີ້ຢູ່ໃນຫັ້ນ ໝໍເນັ້ນນັ້ນຄົນບ້ານນະ. ແລ້ວກໍອອກຈາກຫັ້ນແລ້ວໄປໃສ່ອັນຜູ້ເມຍມານຳຂ້ອຍນີ້ແຫຼະ ອັນເມຍລູກໜຶ່ງນີ້ນະ. ອ້າວ ໄປແລ້ວກໍໄປຖາມ ແລ້ວຂອງມັນລືມເດ້ ໝໍເນັ້ນ ໄປຕິດໄປຕໍ່ເນາະ. ຖາມມາ ຖາມນຳບ່າວມັນໂລດແຫຼະ. ມັນມີບໍ່ເຮີ້ຍຜູ້ສາວໃນບ້ານນີ້ ຕູ້ກ້ອນຢາກໄດ້ວ່າ ມີແລ້ວ ຫຼານເຮົານີ້ແຫຼະ ຜູ້ນັ້ນກໍດີ. ໂອ້ ມີແຕ່ຫຼານເນາະ. ຢູ່ໃນໃສ ມີແຕ່ຫຼານ ມານອນຢູ່ໄຮ່ພຸ້ນວ່າ. ອໍ ມື້ແລງມາຂ້ອຍກໍຊື້ໄກ່ ໄກ່ອັນຜູ້ໂຕໜຶ່ງ 150,000 ຊື້ມາຕົ້ມກິນໃນເຮືອນເທົ່ານັ້ນແຫຼະ. ອໍ ຕົ້ມກິນຢາແລ້ວ ໄປ ເຂົາວ່າໄປເບິ່ງ ກາງຄືນໃດ ຂີ່ລົດຈັກຕ່ອຍພຸ້ນແຫຼະ ໄປນາມັນພຸ້ນແຫຼະ. ຢູ່ນາ ເອົານອນໄຮ່ ຜູ້ສາວ ບໍ່ແມ່ນນາ ເຂົາບໍ່ມີນາດອກແຖວນັ້ນນະ. ໄຮ່ ໄປຮອດແລ້ວກໍ ລູກ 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 ເຂົາວ່າ ບັດເອົາກັນກັບຂ້ອຍແລ້ວມັນຈັ່ງເວົ້າສູ່ຟັງ. ອ້າວ ຂ້ອຍຈົນສັ່ນບັບໆ ມັນວ່າມື້ນັ້ນ ມື້ໝູ່ເຈົ້າຂີ່ລົດຈັກໄປ ສັ່ນເຮັດໃດ ຂ້ອຍວ່າຢ້ານວ່າຄົນໄປປຸ້ນໄປຫຍັງນາ ມັນວ່າ. ໂອ້ຍ ໄປປຸ້ນ ບັດຂີ່ລົດຈັກປານນັ້ນ ເອົາຈະຍົກ ວ່າບໍ່ໄດ້ແລ້ວ ມັນວ່າ ຂີ່ລົດຈັກແລ້ວແຮງບໍ່ຈັກແລ້ວ ຂີ່ຈັກລົດໃຜລົດຢາ ມັນວ່ານະ. ໄປຖາມລູກ ລູກວ່າ ເຂົາກໍ ມັນກໍລຸກມາແລ້ວນອນກັບແມ່ມັນດອກ. ໃສພໍ່ມຶງເດ້ວະ ພໍ່ນັ້ນໄປອັນກິນດອງວ່າມື້ນັ້ນ. ເພິ່ນນອນສອງຄົນກັບແມ່. ນອນກັບຄົນກັບແມ່ສອງຄົນ ໄກເດ້ ບໍ່ ຈັກວ່າກວ່າເມືອບ້ານນີ້ ວ່າພູຕີນພູນະ. ອໍ ມາແລ້ວ ມຶງຊິເອົາບໍ່ນີ້ ມັນກໍຫຼຽວເບິ່ງຂ້ອຍ. ບໍ່ ມັນວ່າ ບໍ່ ບໍ່ ມັນວ່າ. ອໍ ຈັກໜ້ອຍເຂົາກໍເວົ້າຄວາມມັນ ພາສາເຂົານະ ພາສາເຂົາແລ້ວ ບໍ່ລະ ບໍ່ ຖາມໃໝ່ອີກບັດນີ້ ຖາມຄວາມລາວບັດນີ້ ເອົາບໍ່ ເອົາ ມັນວ່າ. ເອົ້າ ເອົາແລ້ວຈັ່ງຊີ້ເດີ ເຂົາກໍເວົ້າຄວາມມັນພາສາເຂົາແລ້ວ ບໍ່ ເຈົ້າກໍເບິ່ງແລ້ວບໍ່ຮູ້ນະເນາະ ຟັງຊື່ໆແລ້ວເນາະ. ບາດນີ້ລະ ມັນເວົ້າວ່າມື້ອື່ນລະໃຫ້ລູກລາວນະອອກໄປເອົາມັນ. ເອົາລົດຈັກອອກໄປຊ້ອນເອົາມັນນະ. ລູກມື້ເຊົ້າມາກໍຊິປະມານຫວ່າງ 7-8 ໂມງນີ້ແຫຼະ ໝໍນັ້ນກໍເອົາລົດອອກໄປແລ້ວກໍຊ້ອນມາ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍບໍ່ມີຫຍັງພີ່ນ້ອງ ໄປຫາຕູ້ກ່ອນຄືເກົ່າຄືເດີມພີ່ນ້ອງ ເພາະວ່າຕູ້ກ່ອນຕອນນີ້ໂສດແລ້ວພີ່ນ້ອງ ກັບແມ່ໃຫຍ່ບຸນໂຮມກໍຄືຈົບ ປິດຕຳນານພີ່ນ້ອງ ຈົບແລ້ວ ບໍ່ມີຫຍັງພີ່ນ້ອງ. ຕູ້ກ່ອນໂສດ ບັດນີ້ຊິໄປຫາສາວທາງໃດກໍບໍ່ມີບ່ອນຂັດຂ້ອງແລ້ວພີ່ນ້ອງ. ຕູ້ໂສດດຽວນີ້ມີຮອຍຍິ້ມແດ່ຈັກໜ້ອຍພີ່ນ້ອງ ເພາະວ່າກັບແມ່ໃຫຍ່ບຸນໂຮມຄືບໍ່ມີຫຍັງກ່ຽວຂ້ອງແລ້ວພີ່ນ້ອງ. ບັດນີ້ຖືວ່າຈົບກັນສ່ຳນີ້ດ່ວນພີ່ນ້ອງ. ຕອນນີ້ຕູ້ກ່ອນຢາກຫາເມຍແບບໄວໆເລີຍພີ່ນ້ອງ. ແບບສອງສາມມື້ນີ້ຕູ້ກ່ອນກໍຈະເອົາແລ້ວພີ່ນ້ອງ ບໍ່ຕ້ອງຊັກຊ້າເສຍເວລາ. ຕູ້ກ່ອນນີ້ສຸດຍອດ ຕູ້ກ່ອນຂາດຜູ້ຍິງບໍ່ໄດ້. ເປັນຫຍັງຈຶ່ງຂາດບໍ່ໄດ້? ເພາະວ່າຕູ້ກ່ອນບໍ່ມີຄົນຢູ່ໃນເຮືອນພີ່ນ້ອງ ລາວກໍເລີຍພ້າວເອົາພີ່ນ້ອງ. ໂອ້ຍ ຕູ້ກ່ອນນີ້ສຸດຍອດຈິງໆ ມີສະເໜ່ແນ່ໆພີ່ນ້ອງ. ໄປເບິ່ງໄປຊົມວ່າຕູ້ກ່ອນຈະເອົາໄວຫຼືບໍ່ໄວ ກໍເຮົາຕ້ອງໄປຖາມຂ່າວຕາມຂ່າວລາວ. ຊິເອົາຜູ້ໃຫຍ່ຫຼືເອົາເດັກນ້ອຍ ລາວເອົາໝົດທຸກຢ່າງ ຜູ້ໃຫຍ່ກໍເອົາ ເດັກນ້ອຍກໍເອົາ. ບໍ່ເກີນ 6 ເດືອນໄປພີ່ນ້ອງ. ໄປຖາມຂ່າວ ຫຼືວ່າຕູ້ກ່ອນເພິ່ນຈະວ່າຈັ່ງໃດພີ່ນ້ອງ ໄປເລີຍ. ຕອນນີ້ກໍມາຮອດເຮືອນຕູ້ກ່ອນແລ້ວ ເພິ່ນວ່າຊິຂຶ້ນໄປເບິ່ງຕູ້ກ່ອນ ໜ້າຈະຢູ່ເຮືອນພີ່ນ້ອງ. ໄປ ປ້າ ໂຕໃຫຍ່ຢູ່ເຮືອນແລ້ວເນາະ ບໍ່ໄດ້ໄປໃສມື້ນີ້ ຝົນກໍຕົກເນາະມື້ນີ້ ຕົກບໍ່ແຮງ. ເປັນຈັ່ງໃດເບິ່ງ ເບິ່ງ ປ້າໂຕ ຈັບແຕ່ໂທລະສັບເນາະ. ເອົາ ສະບາຍດີພໍ່ໃຫຍ່ ພໍ່ໃຫຍ່ນະ. ເອີ ສະບາຍດີ. ປ້າໂຕ ສະບາຍດີຄືເກົ່າຄືເດີມວ່າ. ເອີ ມາພົບ ບໍ່ໄດ້ເຈັບບໍ່ໄດ້ໄຂ້ເນາະ. ບໍ່ໄດ້ເຈັບບໍ່ໄດ້ໄຂ້ ບໍ່ໄດ້ເຈັບບໍ່ໄດ້ໄຂ້ ເພິ່ນວ່າສະບາຍດີຄືເກົ່າ. ບໍ່ໄດ້ເຈັບບໍ່ໄດ້ໄຂ້ ແຕ່ຂາດຢ່າງໜຶ່ງ. ຫືມ? ຂາດຢ່າງໜຶ່ງ ຂາດບໍ່ມີອັນ ບໍ່ມີຄູ່ຊ້ອນ. ເອີ ຂາດບໍ່ມີຄອບຄົວ ຄູ່ຊ້ອນ. ເອີ ນອນດຽວບໍ່ເປັນບໍ່ ຍາມໜາວເນາະ. ຄັນວ່າຍາມໜາວນີ້ຍັງ ເອີ ຍັງວ່າ ວ່າຄູ່ຊ້ອນກໍວ່າແມ່ນ ເອີ ຄອບຄົວກໍວ່າແມ່ນນະ. ໂດຍ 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 ທີ່ດອກ ບໍ່ແມ່ນຫຍັງດອກ. ຂາດບໍ່ມີຄູ່ຊ້ອນ ນອນດຽວບໍ່ເປັນເດ້ຄົນເຮົາເນາະ. ເອີ ນອນດີຢູ່ບໍ່ເປັນຄືເພິ່ນ. ເປັນແນວໃດ? ຫຍັບໃກ້ໆໜ້ອຍ ເປັນແນວໃດກັບແມ່ຕູ້ໂຮມ ຈົບຄັນຄັກບັດນີ້? ເອີ ແລ້ວ ບໍ່ມີແນວກ່ຽວຂ້ອງບໍ່ພໍ່ໃຫຍ່? ບໍ່ ບໍ່ມີຫຍັງ. ເອີ ແລະ ບັດນີ້ ໄດ້ ເຮົາຊິຖາມເຈົ້າເດີ ແລະຍັງຊິເອົາອີກບໍ່ເມຍ ຫຼືຊິຢ່າ ຢຸດພັກຜ່ອນກ່ອນ? ແຕ່ວ່າເລື່ອງວ່າເອົານີ້ເອົາຢູ່ ຊິເອົາວ່າ ຊິເອົາໄວໆ ຫຼືວ່າຢູ່ກ່ອນຈັກເດືອນສອງເດືອນບໍ່? ແຕ່ວ່າແລ້ວຄັນ ຕາມນີ້ຢາກໄດ້ໄວ ຢາກໄດ້ໄວບໍ່? ຄັນວ່າມີຜູ້ມັກຮັກກໍຊິເອົາໄວນີ້ແຫຼະ. ເອົາຍ້ອນຫຍັງ ເຈົ້າຄືວ່າປະບັດນີ້ເອົາມື້ອື່ນ ມັນບໍ່ແມ່ນຈັ່ງຊັ້ນ ມັນໄວໂພດເນາະ ຢູ່ກ່ອນພັກຜ່ອນ ມັນບໍ່ແມ່ນໄວໂພດ ມັນບໍ່ມີຄອບຄົວ ແມ່ນ ມັນບໍ່ມີຜູ້ເຮັດຢູ່ທຳກິນ. ໂດຍ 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 ນະ ມັນບໍ່ແມ່ນ ມັນຂາດ ມັນຂາດຄົນເຮັດຢູ່ເຮືອນຢູ່ຊານເນາະ ຄົວກິນແມ່ນບໍ່? ໄປໃສກໍບໍ່ໄດ້ແມ່ນບໍ່? ເອົາແຫຼະ ໄປໃສກໍບໍ່ໄດ້ແຫຼະ ຄືດຽວນີ້ເນາະ ກໍຊິເຂົ້າໄປບ້ານນີ້ກໍເມືອໄປໄດ້ຢູ່ ແຕ່ວ່າມັນ ຊົ່ວຄົງຊົ່ວຄາວເນາະ. ໄປໜ້າວິດຫຼັງ ໄປຫຼັງວິດໜ້າ ຈັ່ງຊີ້ດອກ ເຮົາຈັ່ງວ່າຢູ່ໄປຊີ້ແຫຼະຊະກ່ອນ ຄ່ອຍໆ ກ່ອນເນາະ ຄ່ອຍໆ ໄປ ຄ່ອຍໆ ໄປເນາະ ເອົາໄວ ເອົາໄວ ຖ້າບໍ່ມີກໍຢູ່ໄປ ຢູ່ໄປກ່ອນເນາະ. ທັງເອົານີ້ເອົາ ເອົາ ບໍ່ຢູ່ ບໍ່ຢູ່ເປັນໂສດ ເກີດເປັນຄົນຊາດດຽວເອົາ ເມຍປະເອົາເມຍ ເມຍປະເອົາເມຍ ເນາະ ເພາະວ່າ ແຕ່ເກົ່ານັ້ນບໍ່ພໍເດືອນໃດ ໂດຍ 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 ອັນປະ ເມຍປະໄປບໍ່ພໍເດືອນ ເອົາໂລດ ເອົາເມຍ ແຕ່ຄົນນີ້ກໍຍັງບໍ່ຮອດເດືອນຫວາ ຄົນນີ້ນະ. ອັນນີ້ກໍ ໂອ້ຍ ຫາກໍໄດ້ 10 ປາຍມື້ ໂອ້ຍ ໃຫ້ມັນຮອດ ໃຫ້ມັນຮອດໃກ້ເດືອນກ່ອນ. ຈັ່ງວ່າ ກັນຊິວ່າມັນໃກ້ເດືອນໃກ້ດາວໄປກໍແມ່ນຢູ່ ມັນໃກ້ໄຮ່ໃກ້ນາໄປແລ້ວໃດ໋ ບາດນີ້ໃດ໋. ໂດຍ ໂດຍ ເຈົ້າຍັງບໍ່ໄດ້ເຫິງເນາະ ເຮັດນາແລ້ວບາດນີ້ ຈັກໜ້ອຍກໍໄປຍາກມາຍາກໃດ໋ ຮອດຍາມຝົນແຫຼະ. ໂດຍ ຈັກເຈົ້າ ແຕ່ວ່າຄັນທີ່ແນ່ໆ ໂຕນີ້ເອົາໄວແຮ່ງດີເນາະ ໄວມັນກໍດີ ເພາະວ່າຍາມເຂົ້າໄຮ່ເຂົ້ານາແລ້ວຍາມນີ້ນະ ບໍ່ ມັນກໍບໍ່ວ່າດອກວ່າຊິເຫິງ. ຈັ່ງວ່າ ຄັນຊິເອົາບັດນີ້ຕ້ອງເອົາແລ້ວແຕ່ງເລີຍບໍ່ ຫຼືວ່າແບບໃດ ຄັນຊິເອົາບັດນີ້? ຈັກແຫຼະ ອີງໃສ່ຕາມ ອີງຕາມສະພາບເຮົາມີເນາະ ເນາະ ສະພາບການ ຄັນວ່າເອົາແລ້ວແຕ່ງເລີຍໂລດ ກໍອີງຕາມເບິ່ງຫັ້ນແຫຼະ ເຮົາກໍ ໂດຍ ເງິນຄຳເຮົາກໍຢາກເບິດແລ້ວ ດຽວນີ້ມີກໍບໍ່ຫຼາຍ. ຄັນວ່າ ໂອ້ຍ ຄືກັນກັບວ່າລູກເມຍເນາະ ໂດຍ ໂດຍ ມັກຮັກກັນແລ້ວກໍເວົ້າກັນ ຄ້າງໄວ້ກ່ອນກໍໄດ້ບໍ່ເນາະ. ໃຜກໍຍັງຄ້າງເນາະ ຊຸດ 20 30 ຫຼັງກໍຄ້າງໄວ້ເນາະ ຈ່າຍເຄິ່ງເນາະ. ປີນີ້ບໍ່ທັນກໍປີໜ້າປີຮືເນາະ. ແມ່ນ ບໍ່ດອກ ປີຮືປີອັນນັ້ນກໍດີ ມັນກໍຊິແນວນັ້ນແຫຼະ ເຮົາກໍຊິໄດ້ຢູ່ວ່າ ຂອງວ່າລູກເຮົາຊິຝາກເງິນມາໃຫ້ເດືອນ 9 ນີ້ ເຂົາຊິເອົາອອກລົດໃຫ້ເຮົານະ. ໂດຍ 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 ລົດກະບະບໍ່? ລົດກະບະແຫຼະ. ແລ້ວໃຜຊິຂັບ ພໍ່ໃຫຍ່ເອງບໍ່? ເອົ້າ ກໍເຮົາເອງນີ້ແຫຼະ. ໂຢ ບໍ່ແມ່ນເຮົາບໍ່ເປັນຂັບ ເຮົາຮອດມີຮອດແປກມີ. ຄັນລົດເປື້ອນເຮົາຊິມາລ້າງໃຫ້ເດີ ຢ້ານລົງຂີ້ຕົມ. ເຮົາເອົາມາເພາະວ່າອັນນັ້ນລູກເຮົານະຊິຊື້ໃຫ້. ບໍ່ວ່າດອກວ່າແນວອື່ນ ເຂົາວ່າຊິອອກລົດໃຫ້ນະ. ເອົາໃຫຍ່ ຄັນໄດ້ລົດແລ້ວກໍຂຶ້ນຫາຜູ້ສາວເມືອງນອງ ມັນບໍ່ຄັກປານຫຍັງບໍ່? ໂຢ ກໍຄັກແລ້ວ ຜູ້ສາວເຫັນລົດກໍບໍ່ໂຕ ເມືອງໃສກໍໄດ້ແລ້ວ. ຢ້ານຜູ້ສາວນ້ອຍນະກອດອຳລຳແລ້ວໄປໃສກໍໂອ້ຍແຊວໆ ໂອ້ໂຫ ຄົນມີເງິນເດ້ ເຂົາວ່າມີລົດຈັ່ງເນາະ ຄົນບໍ່ມີລົດນີ້ບໍ່ແມ່ນເນາະ. ແນວນັ້ນກໍດີເນາະ. ອ້າວ ຄົນມີລົດນີ້ຄົນມີເງິນນີ້ ກໍບໍ່ມີເງິນ ຊ່ຳຜູ້ບໍ່ມີກໍຫຼາຍເດ້. ບໍ່ ຄົນມີລົດຕ້ອງມີເງິນແຫຼະ. ແຕ່ວ່າຄັນເຫັນລົດນະ ເຂົາກໍຊິເອີ້ນວ່າເສຍໂລດໄດ໋. ໂອ້ເດີ ເຂົາຈະເອີ້ນເຖົ້າແກ່ໂລດໄດ໋ ຊົນຊົ່ວໂມງນີ້ ກໍຊິຕ່າງກວ່າເກົ່າອີກໄດ໋ ບາດນີ້ໄດ໋. ຕ່າງກວ່າເກົ່າເດ້. ປ້າ ເຂົາຈະວ່າປະຕູກ່ອນມັນທຳມະດາ ບໍ່ແມ່ນລາວຂີ້ໂມ້ ເຂົາຈະວ່າເນາະ ລາວໄດ້ລົດອັນນີ້ ເວົ້າແຈ້ງໆເລີຍ. ບາງຄົນກໍວ່າຕູ້ຂີ້ໂມ້ໄດ໋ ບາງຄົນໄດ໋ ຂີ້ໂມ້ໄດ໋ ຂອງລູກເຮົາເອງ ລູກເມຍເກົ່າເຮົານີ້. ບາງຄົນກໍເວົ້າວ່າພໍ່ຕູ້ຂີ້ໂມ້ ຊື່ໆໄດ໋ ເຮົາຊິເອົານາໃຫ້ເຂົາ ແຕ່ຕົວຈິງຫັ້ນພໍ່ຕູ້ບໍ່ຂີ້ໂມ້ ພໍ່ຕູ້ເວົ້າຄວາມຈິງ. ເອົາເງິນຊື້ໄດ໋. ແມ່ນ ນາເຄິ່ງໜຶ່ງ ແລ້ວເຮົາເອົາກັບລູກນັ້ນເງິນລ້ານໜຶ່ງ ລ້ານບາດນີ້ ແລ້ວກັບລົດຄັນໜຶ່ງໃຫ້ເຮົາ ແລ້ວເຂົາເອົາເຄິ່ງໜຶ່ງ ເຄິ່ງນີ້ເຮົາກໍຊິ ຄັນເຮົາໄດ້ເມຍ ເຮົາກໍຊິກິນກັບເມຍເຮົາ. ໂດຍ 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 ຈັ່ງຊີ້ນະ ຖ້າວ່າເວົ້າພື້ນຮ້າຍເນາະ ຈັກຫົວດຳໄປກ່ອນຫົວດອນນຳຫຼັງ ແລ້ວຫາເຮົາສິ້ນລົມຫາຍໃຈແລ້ວກະ ໃຫ້ເຂົາ ໃຫ້ລູກໃຫ້ເມຍ ໃຫ້ເມຍເຄິ່ງໜຶ່ງ. ໂດຍ ນາສ່ວນເຮົານັ້ນສ່ວນໜຶ່ງ ເຮົາກໍໃຫ້ລູກເຮົາເບິ່ງເຮົາຫັ້ນແຫຼະ ກັບໂຕເຮົາຂາຍໃຫ້ນີ້ ຈັ່ງຊີ້ນະ ເຮົາບໍ່ເວົ້າຫຼາຍດອກ. ໂດຍ ເຮົາເວົ້າແຈ້ງໂລດແຫຼະ ຫາກແຕ່ລົດນີ້ເດືອນ 9 ນີ້ ຕັດທຸລຽນແລ້ວນີ້ ແມ່ນເຮົາໄດ້ເດັດຂາດ. ໂອ້ຍ ຊິໄດ້ຂຶ້ນເມືອງນອງລະ ຂອງຄັກແລ້ວເນາະ. ແຕ່ກີ້ນັ້ນຫຼານຊິເອົາ ອີແກ້ວນີ້ຊິເອົາໃຫ້ເຮົານະບ່າວເອີຍ. ແລະລູກບັດມາບໍ່ໃຫ້ ເພາະເຮົາຊິເອົາ ຊ່ຳເຈົ້າເວົ້ານະ ເຮົາຊິເອົາ ດຽວນີ້ຫັ້ນນະ ຖ້າອີແກ້ວນີ້ເອົານີ້ ຊິຕັດບໍ່ໃຫ້ເປັນພີ່ເປັນນ້ອງກັນ ຊິແຍ່ງເອົານາພໍ່ເດ້ນະ. ບໍ່ ຄັນຊູຊິເອົາໂລດ ກູກໍບໍ່ໃຫ້ມັນ. ໂດຍ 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 ຊີ້ນະ ເວົ້າກັນ ໃຫ້ເຮົາເດ້ພໍ່ເອີຍ ວານນີ້ກໍໂທມາ. ໂດຍ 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 ເຮົາບໍ່ໃຫ້ໃຜເດ້ພໍ່ເອີຍ ບໍ່ໃຫ້ ກູບໍ່ໃຫ້ ຂອງນາກູ ກູບໍ່ໃຫ້ ແລ້ວກໍແມ່ນແປວ່າບໍ່ໄດ້. ໂດຍ ທາງອີນັ້ນກໍ ຄັນໄອ້ຄຳບໍ່ເອົາແລ້ວຊິເອົາໂລດນະ. ໂດຍ ແຮງແຕ່ລະເດືອນອອກມານີ້ ມັນຊິເອົາມາໃຫ້ກ່ອນໂລດໆນີ້ ອີນັ້ນ ຕັດທຸລຽນແລ້ວກໍຊິເອົາເງິນ ຊິ ເຂົາໄດ້ເງິນໄດ້ ເຂົາເຮັດງານທຸລຽນ ແມ່ນ ອີນັ້ນນະ. ໂດຍ ບາດນີ້ລູກນີ້ພັດບໍ່ ອັນລົດອີນັ້ນນັ້ນຊື້ແລ້ວ ລົດອັນຫຼານນັ້ນຢູ່ ໂດຍ ໂດຍ ຢູ່ອັນກຸງເທບພຸ້ນ. ອໍ ມັນຊັງຜົວມັນຂັບໄວ. ບໍ່ ມັນຊິມາໃຫ້ນ້າບ່າວບາດນີ້ນະ. ຢ້ານເນາະ. ແປວ່າແມ່ມັນນະເປັນເອື້ອຍເຮົາ. ໂດຍ ນີ້ຊິເອົາລົດໃຫ້ນີ້. ຂີ້ດອກ ບໍ່ແມ່ນວ່າຂີ້ມຸ້ງຂີ້ປຸ້ຍ. ໂອ້ຍ ຕູ້ກ້ອນຊິຊື້ລົດ ບໍ່ໄດ້ມີເງິນຊື້ເດ້. ບໍ່ ພໍ່ຕູ້. ແລ້ວຕອນນີ້ມີແຕ່ບໍ່ຄົນທີ່ວ່າຜູ້ສາວທີ່ຄຸຍວ່າ ເຂົາຄຸຍກັບເຈົ້າ ຊິວ່າຊິຄຸຍໂທລະສັບວ່າຊິເອົາ ຍັງມີຢູ່ບໍ່ ຫຼືຍັງບໍ່ມີ? ບໍ່ມີໃດ໋. ຕອນນີ້ຍັງບໍ່ມີບໍ່? ຍັງບໍ່ມີໃຜຊິຄຸຍເປັນເຫຼັກເປັນແລງບໍ່? ບໍ່ ບໍ່ທັນມີ. ບໍ່ແຈ້ງເລີຍ. ຄັນວ່າຜູ້ສາວຢູ່ຫັ້ນຢູ່ນີ້ຊິມາ ຢ້ານວ່າຜູ້ສາວຊິມາຫາເຈົ້າ ບໍ່ມີ ຍັງບໍ່ມີບໍ່? ບໍ່ມີ ບໍ່ມີ. ບໍ່ມີໃຜດອກ ຢ່າໂລດ ອັນນັ້ນ ບໍ່ຖາມຂ່າວກໍໄດ້ວ່າ ໂອ້ຍ ຢ້ານວ່າມີຜູ້ຊາຍຜູ້ສາວຈະມາເບິ່ງເຮືອນຊານ ບໍ່ມີຫວາ? ບໍ່ ບໍ່ມີ ບໍ່ມີ. ແຕ່ກ່ອນນັ້ນກໍເຂົາວ່າຊິມາເບິ່ງແຫຼະ ນະ ເປັນແນວໃດ? ຜູ້ຊາຍຢູ່ພຸ້ນແຫຼະ ຢູ່ເໜືອພຸ້ນແຫຼະ ເວົ້າໄປກໍເວົ້າມາແຫຼະ ຜູ້ເຮົາມັກນັ້ນ ໂດຍ ພັດບໍ່ອັນນັ້ນ ບັດຜູ້ເຮົາບໍ່ມັກນັ້ນພັດ ຢາກມາ ຢາກມາ ບໍ່ ຢາກເອົາເຮົານະ ເຮົາບັດບໍ່ມັກ. ບາດນີ້ລະ ຜູ້ນັ້ນລະກັບຜູ້ນັ້ນລະ ຜູ້ນີ້ກີດກັນຫັ້ນນະ. ໂດຍ ໂດຍ ໂດຍ. ກີດກັນແລ້ວ ບາດນີ້ລະ ຜູ້ນີ້ກໍຢ່າ ຜູ້ນັ້ນກໍຢ່າ ເລີຍ ຄືກັນກັບ ຄືກັນກັບຈັບປາສອງມືບໍ່? ຄືເພິ່ນເວົ້າເນາະ ຫຼຸດໝົດສອງ. ຜູ້ເຮົາມັກນຳບັດ ອັນຜູ້ສາວຜູ້ເຮົາມັກນຳບັດ ເປັນຈັ່ງໃດ? ອັນມັນບັດບໍ່ຢາກມັກເຮົາ. ກໍມັກ ທຳອິດເວົ້າໄປນະ ອີນີ້ນະມັກເລີຍນີ້ ອີອັນຜູ້ໜຶ່ງນີ້ນະ ບັດເວົ້າ ຜູ້ສາວໃສ? ຜູ້ສາວເມືອງນອງຫັ້ນບໍ່? ເວົ້າໄປເວົ້າມາ ມັນກໍກີດອີນີ້ອອກ ມັນວ່າຢ່າ ຜົນສຸດທ້າຍລະຢ່າໝົດເລີຍສອງ. ຕະກີ້ນະຊິມາເບິ່ງເຮືອນ ເຫັນແລ້ວເຮືອນລາວນະ ຜິດຫວັງຊະເນາະ. ເຮົາເປີດໃຫ້ເບິ່ງແດ່ ໂທລະສັບເຮົານີ້ນະ. ນີ້ເດ້ເຮືອນຂ້ອຍ ເຫັນແລ້ວບໍ່ເມືອ ບໍ່ເອົາດອກວ່າ ບໍ່ເອົາແລ້ວກໍບໍ່ເອົາ. ມັນກໍຊິວົນພຽງແຕ່ຜູ້ເຮົາເອົາແລ້ວກໍຍັງປະກັນ. ກໍຍັງເວົ້າແຕ່ປາກບໍ່? ໂອ້ຍ ເວົ້າແຕ່ປາກ ອັນນີ້ບໍ່ທັນໄດ້ວ່າແນວໃດກັນ ແລະເປັນໃດ ຈັນຄຳມັນຕິດຕໍ່ຜູ້ສາວໃຫ້ ເປັນໃດ ຊິໄດ້ຂຶ້ນບໍ່ເມືອງນອງ ຫຼືບໍ່ໄດ້ຂຶ້ນນຳເຮົານີ້? ຊິໄດ້ຂຶ້ນຢູ່ບໍ່? ເອົ້າ ຈັກແຫຼະ ຈັ່ງວ່າ ແຕ່ວ່າໝົດເດືອນນີ້ຊິຂຶ້ນ ກໍຊິຂຶ້ນກໍຂຶ້ນ ເຮົາກໍຊິຂຶ້ນ ໄປຫາຫຼິ້ນ ມີໝູ່ຢູ່ໃຫ້ຂຶ້ນຢູ່ພຸ້ນ ເຮົາຈະຂຶ້ນກັນ ມາໃຫຍ່ຊົນຂຶ້ນ ວ່າຊິໄດ້ນັ້ນແຫຼະ ເວົ້າກັນນະຄັບ. ບັດສຸດທ້າຍມາແລ້ວ ມັນຈັກມັນຊິເປັນແນວໃດລະ ບໍ່ຈັກນຳດອກ ຄຳມັນນີ້ ເຮົາກໍວ່າເຊື່ອກໍເຊື່ອຢູ່ ແຕ່ກ່ອນມາ ບັດນີ້ມັນເວົ້າ 50 50 ບໍ່? 50 ບໍ່ຮອດ 100 ເນາະ. ແລ້ວເມຍນັ້ນບໍ່ເວົ້າ ເມຍນັ້ນ ເມຍຈົນວ່າບໍ່ໃຫ້ເວົ້ານຳຄຳມັນນະ ເວົ້າຫຍັງກໍເວົ້ານຳຂ້ອຍພີ້ວ່າຊັ້ນ. ຄັນເມຍອາຈານຄຳມັນເວົ້ານະ ຄືວ່າເຊື່ອເນາະ. ເຊື່ອ. ລາວເວົ້າ ລາວ ຄັນລາວເວົ້າອີ່ຫຼີໄດ໋ ເມຍຄຳມັນໄດ໋. ເອົາແລ້ວ ຂອງແນວວ່າຄົນ 100 ເຂົາ ແມ່ນ ອັນນັ້ນ ແຕ່ຄຳມັນນີ້ເວົ້າ ຄຳມັນນີ້ 50 50 ຫາກເວົ້າຄືເນາະ ເພິ່ນຫັ້ນເນາະ ຄື ບໍ່ເປັນຕາເຊື່ອໄປເດີ. ຈົນວ່າມື້ນັ້ນນັ້ນ ບໍ່ແມ່ນວ່ານັ້ນດອກ ມັນວ່າບໍ່ໃຫ້ຖາມໃຜ ເມຍຂ້ອຍ ອາຍະເຂົາບໍ່ໃຫ້ຖາມ ຖາມຂ້ອຍນີ້ໂລດ. ຖາມເພິ່ນ ເພິ່ນຄືຊຸດກັບເພິ່ນນີ້ຕິ ແຕ່ຜົນສຸດທ້າຍຊຸດກັບເມຍ. ໂອ້ຍ ເນາະ ລູກຫຼານເຂົາ ຂອງລາວເປັນເຂີຍຊູ້ເນາະ. ເປັນເຂີຍ ໂຕກໍຊິມີສິດຫຍັງ ແຕ່ຊິມີສິດຫຍັງເວົ້າເນາະ ບໍ່ໄດ້ອັນນັ້ນ ຊຸດກັບເຂົາເນາະ. ແລະຕອນໄປຊຸນັ້ນ ໄປຫາເລາະຜູ້ສາວຫຼາຍບ່ອນຢູ່ເດ້ເນາະ ພໍ່ໃຫຍ່. ຫຼາຍໃດ ຫຼາຍບ້ານຢູ່ເນາະ. ເຫັນຖ່າຍຄລິບແມ່ນບໍ່? ກໍມີຢູ່ບໍ່ບ່ອນຄັກ ບ່ອນງາມກໍງາມຢູ່ວ່າ ຜູ້ສາວເຂດນັ້ນງາມຢູ່ເດ້ເນາະ. ງາມໃດ ງາມແບບທຳມະຊາດເນາະ. ງາມທຳມະຊາດໃດ ເຂົານະບໍ່ແມ່ນງາມມັນ ຄືວ່າໄປຮອດບ້ານອາໄລ ນ້ຳອາໄລເໜືອພຸ້ນ. ພຸ້ນແລ້ວ ຄືວ່າເຫັນກິນຕົ້ມໄກ່ກັບຜູ້ສາວບໍ່ ພໍ່ໃຫຍ່? ຕົ້ມໄກ່ກັບຜູ້ສາວກັບຜູ້ເຖົ້າຫຼາຍໆ. ຄືຜູ້ສາວສາມສີ່ຄົນເພິ່ນບອກເພິ່ນຫັ້ນ. ຜູ້ສາວ ມີແຕ່ຜູ້ສາວງາມໆ ມີແຕ່ 15 14 15 ບໍ່? ງາມຢູ່ ເຂົາຂອງເດັກນ້ອຍເນາະ ມັນກຳລັງຂຶ້ນ ມັນ ກໍງາມແລ້ວເນາະ ມັນເບັງແລ້ວເນາະ. ໂອ້ ມັນກໍເບັງນັ້ນແຫຼະ. ຮັກ ຜູ້ສາວເຂດນັ້ນເຂົາບໍ່ຂີ້ຄຸຍເນາະ. ບໍ່ ບໍ່ຄືເຂດເຮົາ ເຂົາຢາກອາຍ. ມີຜູ້ໝາຍໄວ້ໃນໃຈແດ່ບໍ່ຕຸ ຂຶ້ນໄປ? ໂອ້ຍ ໝາຍບໍ່ເປັນດອກ. ໝາຍ ຢ້ານມີເດ້ເນາະ ຢ້ານວ່າຄິດວ່າ ໂອ້ຍ ຂຶ້ນໄປງວດນີ້ ເຮົາຕ້ອງອັນນັ້ນໄວ້ກ່ອນຫັ້ນນະ. ບໍ່ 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 ໝາຍບໍ່ໄດ້ ອັນເຂົານະໝາຍບໍ່ໄດ້ດອກ ເນາະ. ເປັນຫຍັງຈັ່ງວ່າໝາຍບໍ່ໄດ້? ເຮົາມັນຈັກຊິໝາຍແນວໃດ ຄືເຂົາອັນ ຄືຄຳໝັ້ນເວົ້າຫັ້ນແຫຼະ ເອົາເງິນໃຫ້ແດ່ ເຫັນບໍ່ ເຮົາອັນຜູກແຂນໃຫ້ຜູ້ສາວ ຜູກໃຫ້ຜູ້ລະແສນ ຜູ້ລະແສນເນາະ. ໂດຍ ໂດຍ. ເຮົາໃຫ້ອັນຜູ້ສາວນະ ເຮົາ ເງິນຫາໄດ້ນ້ຳໃຈຫາຍາກເດ້. ເງິນຄຳຫາໄດ້ນ້ຳໃຈຫາຍາກ. ແມ່ນ. ອີກຄຳໝັ້ນນັ້ນໂຍ ອີກກໍເບິດເງິນຊື່ໆແລ້ວ ບັດນັ້ນເຂົາ ອີກບໍ່ໄດ້ຄົນບໍ່? ອີກ ອີກບໍ່ໄດ້ຜູ້ສາວເນາະ. ຄັນວ່າຜູ້ສາວຕົກລົງເຮົາຊັ້ນໆ ຊິໄຄແລ້ວບໍ່? ອັນນີ້ເຂົາບໍ່ໄດ້ ລ້ານໜຶ່ງກໍຊິຜູກເດ້ເນາະ. ເອົາແລ້ວ ຫ້ວຍ ແມ່ນ ເວົ້າແນວບໍ່ ຈັ່ງຊັ້ນດອກ ບໍ່ແມ່ນວ່າ ໂອ້ຍ ເຮົານັ້ນຊິອັນນັ້ນ ເຮົານັ້ນຢາກໄດ້ຢູ່ແລ້ວ ເຂົາເອົາເຮົາບໍ່ໄດ້. ໂດຍ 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 ໂດຍ. ຫາກຜູ້ສາວທາງນັ້ນນີ້ ເຂົາວ່າຄັນເອົາແລ້ວເອົາອີ່ຫຼີເດ້ ໄດ້ຍິນເຂົາເວົ້າໄດ໋. ເອົາແລ້ວເຂົາບໍ່ເລີກໄດ້ ສະວ່າເອົາແລ້ວເລີກບໍ່ໄດ້ ເຂົາວ່າມັນແມ່ນອີ່ຫຼີບໍ່? ເອົາເມຍເອົາຫຼິ້ນເນາະ. ບໍ່ ຕາມເຂົາເວົ້າໄດ໋ພໍ່ໃຫຍ່ ເຂົາເວົ້າຈະເຂົາ ຄັນຈະເອົາແລ້ວເອົາອີ່ຫຼີເລີຍ ຈະໄປຖິ້ມເຂົາໄດ້ ເຂົາເວົ້າຈັ່ງຊີ້ໄດ໋. ເອີ ແມ່ນແທ້. ເອີ ຕາມຮີດເຂົາ ມັນແມ່ນອີ່ຫຼີບໍ່? ເຮົາຜູ້ມັກຜູ້ຢາກໄດ້ນີ້ ເອົາຈົນຕາຍນຳກັນ ເຂົາວ່ານະ ຄັນຕາຍນຳກັນນັ້ນຈຳເປັນ ເຂົາວ່າໄດ໋. ແມ່ຕູ້ໂຮມແມ່ນບໍ່? ເຮົາກໍວ່າຊິເອົາເມຍສຸດທ້າຍຜູ້ນີ້ໄດ໋. ມັນຍັງບໍ່ສຸດຢູ່ຕິ? ຍັງບໍ່ສຸດຢູ່. ບໍ່ສຸດກໍເອົາໃໝ່ນະ ຄົນ ຍັງເປັນ ເນາະ ອັນນັ້ນຢູ່ ເອົາເລີຍ. ເຂົາວ່າເນື້ອຄູ່ເຈົ້າຫຼາຍພໍ່ໃຫຍ່ ຄົນມີສະເໜ່ ເນື້ອຄູ່ນີ້ຕໍ່ຕະຫຼອດເນາະ. ເຈົ້າວ່າຊິຮອດ 20 ເມຍພຸ້ນບໍ່ຈັກເນາະ. ແຕ່ຢາກຮູ້ເນາະ ຢາກຮູ້ວ່າບ່ອນຈຸດຂອງລາວນັ້ນວ່າມັນ ຊິເອົາບາດນີ້ ລາວຊິຈົບຢູ່ໝ່ອງໃດເດ້ ເມຍທີເທົ່າໃດເດ້ເນາະ. ໂອ້ ບໍ່ແນ່ນອນ ເຂົາວ່າເຈົ້ານີ້ ເຂົາວ່າບຸນຫຼາຍ ເມຍນີ້ຈະວ່າເລືອກ ວ່າເລືອກກັບເສື້ອຜ້າເນາະ ເອົາປາກ ເອົາປາກ ເຂົາວ່າເຈົ້ານີ້ດວງດີໄດ໋. ນ້ອຍຄົນຄືຄົນເອົາເມຍແລ້ວຈົນຕາຍນຳກັນກໍມີ. ເຮົາວ່າເຈົ້ານີ້ດີໄດ໋.